ເປັນໃດບຸດນອນເຮືອນຫຼັງໃໝ່? ບໍ່ໄດ້ເປັນຫຍັງ. ຮະ? ກະຝັນ ເຄີຍຖາມເຈົ້າຢູ່ໄດ໋ເນາະ ຕອນນັ້ນເນາະ. ໂດຍ. ເຈົ້າວ່າຝັນ ບ່າວເພິ່ງເນາະ ຖາມເຈົ້າເນາະ. ໂດຍ. ບ່າວເພິ່ງຖາມວ່າ ເຈົ້າວ່າຝັນວ່າອີ່ຫຍັງ ແມ່ເຈົ້າມານັ່ງເຝົ້າບໍ? ໂດຍ. ແມ່ມາຖາມວ່າ ຢູ່ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍເນາະ ກໍບໍ່ໄດ້ເຂົ້າມາທາງບ້ານນ້ອງບຸດສະບານີ້ ກໍຄ່ອນຂ້າງຊິດົນພໍສົມຄວນແລ້ວພີ່ນ້ອງເອີຍເນາະ. ຕັ້ງແຕ່ຂຶ້ນບ້ານໃໝ່ແລ້ວພຸ້ນແຫຼະພີ່ນ້ອງເອີຍເນາະ ກໍບໍ່ໄດ້ເຂົ້າມາຫາທາງນ້ອງເພິ່ນເລີຍເນາະ. ມື້ນີ້ມີໂອກາດເນາະ ເຂົ້າມາຢ້ຽມຢາມຖາມຂ່າວເພິ່ນກ່ອນພີ່ນ້ອງເອີຍເນາະ. ເອົ້າ ດຽວເຂົ້າໄປຫາເພິ່ນເນາະ. ເປັນຈັ່ງໃດເດ້ພໍ່ຕູ້ເນາະ ຫຼັງຈາກທີ່ນອນບ້ານຫຼັງໃໝ່ເນາະ? ໂດຍ ສະບາຍດີພໍ່ຕູ້. ໂອ້ ໄດ້ຫຍັງກິນອັນນີ້? ປາ ປົ່ນປາ. ປາຫຍັງອັນນີ້? ປາກົດ. ປາກົດ. ພີ່ນ້ອງເນາະ ຖືກຫຍັງນີ້ນະ? ໄລ່ມອງ ໄລ່ມອງ. ເອີ ຊື້ມອງ. ປາໄຫຼ ຂາຍໄດ້ 2 ພູດ. ຂາຍໄດ້ 2 ພູດ. ຂາຍມື້ໃດນີ້? ຂາຍເຊົ້ານີ້. ໂອ້ຍ ເສຍດາຍ ໄດ້ 3 ພູດ. ເສຍດາຍມາຊ້າພີ່ນ້ອງເອີຍເນາະ. ຄັນແມ່ນມາໄວນີ້ ໂອ້ ຊື້ເອົານຳພໍ່ຕູ້ມາປີ້ງກິນຄັກຢູ່. ເຮົາຢາກປານີ້ນະ. ອັນນີ້ປາ ປາອີ່ຫຍັງກ່ອນນີ້? ປາຫຼາດ. ເອີ ປາຫຼາດນີ້ ປີ້ງສົດໆ ໂອ້ ຄັກແລ້ວຕູ້ເອີຍ. ໃຊ້ເບັດ ໃຊ້ເບັດໄດ້ກິນ. ຖືກມອງ ມັນຖືກມອງເນາະນີ້ເນາະ. ອັນນີ້ປານີ້ເຮົາຂາຍແຖວນີ້ ມັນປາງາມ. ໂອ້ ກໍແຊບຄືກັນປານີ້ກໍໄດ້. ແຊບ. ອ້າວ ກິນດິ ກິນ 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 ຕູ້ກິນ. ໂດຍໆ ພີ່ນ້ອງເອີຍເນາະ. ອັນນີ້ແມ່ນຫຍັງຊະນີ້? ບໍ່ມີຫຍັງ. ເອີ ບຸດສະບາເດ້ ເທິງເຮືອນພຸ້ນ. ກິນແລ້ວ ກິນແລ້ວ. ເພິ່ນຢູ່ເທິງ ເພິ່ນຢູ່ເທິງເຮືອນເນາະ. ແມງຫຍັງອັນນີ້? ດ້ວງບໍ່? ດັກແດ້. ອໍ ດັກແດ້. ດ້ວງ. ເຮົາຢາກກິນຢູ່ດັກແດ້ນີ້. ໄປເອົາຢູ່ບ້ານດົງນີ້ນີ້. ບ້ານດົງບໍ່? ບ້ານດົງນ້ອຍ ບຸດສະບາໄປເອົາ. ໃຫ້ມັນເປັນອັນນັ້ນກ່ອນ. ໃຫ້ມັນເປັນແບບ ເປັນໂຕ ຍັງບໍ່ທັນເປັນ. ແມ່ນໆ ມັນຍັງເປັນບົ້ງຢູ່. ເອີ ຍັງເປັນບົ້ງ. ໂອ້ ມັນເປັນດ້ວງເປັນຫຍັງຄັກຢູ່. ກິນແບບນີ້ໄດ້ພີ່ນ້ອງເອີຍນີ້. ໄດ້ ໄດ້ຄືກັນ. ກິນແລ້ວເຂົ້າ? ຍັງບໍ່ໄດ້ກິນເຂົ້າເຊົ້າ. ກິນກັບລູກນີ້. ກິນໂລດພໍ່ຕູ້ ກິນ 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 ກິນ. ໂອ້ ຜັກກາດສົດໆເລີຍນີ້ເນາະ. ຮູ້ຈັກວ່າລູກຢາກເຂົ້າ ເຮົາບໍ່ໄດ້ຂາຍດອກ ປີຂ້າງໜ້າຕາຍ. 2 ພູດ ມື້ອື່ນອີກ ໄປ ປາໄຫຼ ປາໄຫຼໝໍ. ດຽວເຮົາອັນນັ້ນ ດຽວເອົາເຟສບຸກນຳນ້ອງບຸດກໍໄດ້ເນາະ ຖ້າໄດ້ເຮົາຊິເຂົ້າມາຫາ. ຈ້າ ຈ້າ ຈ້າ. ເພາະວ່າບໍ່ໄດ້ມີເຟສບຸກກັບນ້ອງບຸດສະບາ. ເມື່ອວານເຮົາໄປຂາຍຢູ່ຮ້ານຢູ່ນອກເຫັນ ລ້ຽວໄປລ້ຽວມາ ບ່າວຈັນກໍບໍ່ເຫັນ ລູກກໍບໍ່ເຫັນ. ໂອ້ ຈັກໄປໃສລະ? ບໍ່ ຊຸມເຮົາບໍ່ໄດ້ຄ່ອຍລົງມາທາງນີ້ຫັ້ນນະ. ຢູ່ແຕ່ແຖວພຸ້ນ. ບໍ່ໄດ້ທ່ຽວຫວາ? ແມ່ນ ຢູ່ແຕ່ແຖວບ້ານດົງພຸ້ນ. ເອີ ແນວນັ້ນ ຄືແຕ່ກ່ອນຄືທ່ຽວໄປທ່ຽວມາ ເຫັນ. ເອົ້າ ຊ່ວງເຮັດເຮືອນເຈົ້າເດ້ ກໍລົງມາດຸແຫຼະ. ເອີ ກໍດຸ. ແຕ່ຊ່ວງນີ້ກໍດົນຈັ່ງລົງມາ. ຂາຍຢູ່ຮ້ານນັ້ນແຫຼະ ຂາຍ. ເອີ ຫວຽດເອົາ 3 ພູດ 4 ພູດ ປານ້ຳນີ້ລະ ປາຈາດ. ຂາຍພູດເທົ່າໃດ ຂາຍເພິ່ນ? ພູດລະ 10 ພັນ. ເອີ ພູດຊື້ແປ້ງນົວນີ້ລະ ຊື້ແປ້ງນົວກິນ. ເອົາໄປແຊະແລ້ວກໍຕາກແຫ້ງ ພີ່ນ້ອງ ປົ່ນແຫ້ງ ກິນແຊບ. ໂດຍ ໃຫ້ພໍ່ຕູ້ກິນເຂົ້າກ່ອນ ໄປຫາບຸດສະບາກ່ອນຕູ້. ໂດຍ ໄປ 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 ພີ່ນ້ອງເອີຍເນາະ. ຫານ້ອງບຸດເພິ່ນກ່ອນເນາະ. ອໍ ພີ່ນ້ອງເອີຍເນາະ. ໂດຍ ສະບາຍດີຍະ. ອໍ ສານເປັນບໍ່ນະ? ໂດຍ. ເຈົ້າສານເປັນບໍ່? ເປັນ. ເອ ເອົາ ຂໍອະນຸຍາດແດ່ເດີ. ໂດຍ. ເອີ ລອງສານດູຫາບຸດ. ສານນຳອາຍະນະ. ມາຢາກຄືປາດ. ເຈົ້າຮຽນຕິບຸດ ເຈົ້າຄືເປັນ? ບໍ່ໄດ້ຮຽນ ເບິ່ງເຂົາກໍໄດ້ຮູ້. ອາຍະລາວບໍ່ໄດ້ອັນນັ້ນເນາະ. ໂດຍ. ອາຍະລາວບໍ່ໄດ້ເຮັດວຽກຫຍັງ ລາວກໍນັ່ງຊາດໄປໜ້ອຍເນາະ. ໃຊ້ເຮັດຊ້າໆດູ ຊິລອງສານລອງເບິ່ງນີ້. ຕັກກ່ອນ ແລກໆ ໃສ່ ງົງແລ້ວບາດນີ້. ຢູ່ໃນຂັ້ນຕອນແລກປຶບ ເອົາລົງ ເອົາລົງແລ້ວກໍສ່ວນ ຈັບເບິ່ງດູ ອ້າຍຊິລອງເບິ່ງ. ມາດູ ຊິລອງນະ. ຕ້ອງເອົາຂອງໝ່ອງໃດໝ່ອງໜຶ່ງ ເພາະວ່າຂອງໃສ່ເກີບຜ້າໃບ ຂອງໝ່ອງຫັ້ນພຸ້ນ. ໃສ່ ເອົາມາ ເອົາ ແບບໃດ ແບບໃດບຸດ? ເອົາລົງນີ້ບໍ່? ໂດຍ. ແດ່ ເຮັດແນວໃດ? ເອົາ ດຽວໆ ສ່ວນນີ້. ໂດຍ. ເຫັນບໍ່? ໂດຍ. ແລ້ວເຮັດແນວໃດບາດນີ້? ຫຶ? ແລ້ວກະຈັບໄວ້ນີ້ ແລ້ວກະ ຈັບໄວ້ນີ້ ດຶງນີ້. ໂດຍ. ແລ້ວກະດຶງເຂົ້າ. ມັນບໍ່ໄດ້ໄດ້ເດ້ນີ້ນະ. ມັນໄດ້. ຫັ້ນ ມັນບໍ່ໄດ້ເຂົ້າອັນນີ້. ໂອ້ ເຈົ້າກໍໄດ້. ໂອ້ຍ ບໍ່ແມ່ນອັນນີ້ນະ. ມາກ່ອນ ຂອງເຈົ້າບໍ່ ໃສ່ ເອົາໃສ່ນີ້ລະຫວາ? ແມ່ນລະຫວາ? ແລ້ວກໍດຶງໝ່ອງນີ້ບໍ່? ຖືກລະຫວາ? ນີ້. ຮະ? ແລ້ວກໍດຶງໝ່ອງນີ້. ມັນກໍບໍ່ຮີດໝ່ອງນີ້ແຫຼະນີ້ຮະ. ແນວອ້າຍຊິດຶງເດີ. ດຶງ ເດີ ແນວ ຮະ ມັນບໍ່ໄດ້ໄດ້ຫວາ? ໄດ້ບໍ່? ໄດ້ບໍ່? ໄດ້. ເຕະອະ ແລ້ວກໍສານອີກ. ໃສ່ຫູນະຕູ້ເນາະ ແມ່ນບໍ່ນີ້ເນາະ? ອັນນີ້ເນາະ. ໂດຍ. ແລ້ວກໍ ກະອອກ ເອົາອອກ ແລ້ວກໍຈັບໝ່ອງນີ້. ໂດຍ ແລ້ວກໍດຶງ ດຶງເຊືອກ ດຶງຕົວນີ້ເນາະ. ໂດຍ. ໂອ້ຍ ໄອ້ຕູ້ລາວຊິຮ້າຍແລ້ວນີ້ນະຕູ້ ໄດ້ບໍ່ບຸດ? ໄດ້. ໃຊ່ໄໝ? ເອົາໃໝ່ ເອົາໃໝ່ ລອງອີກກ່ອນ. ແລ້ວກໍປົດອອກບໍ່? ປົດຕົວນີ້ ປົດຕົວນີ້ອອກ. ນີ້ ອອກຢູ່ພີ້ ຈັບຕົວນີ້ ໃຊ່ ເບິ່ງມື ຈັບຕົວນີ້ ອອກໄວ້. ໂອ້ ຖ້າຄົນບໍ່ເປັນ ບໍ່ເປັນອັນນີ້ເດ້ພີ່ນ້ອງເອີຍ. ນີ້ ດຶງຕົວນີ້ແລ້ວກະ ຈັບຕົວນີ້ແມ່ນ ແມ່ນ ດຶງຕົວນີ້ ແລ້ວກະດຶງເຊືອກ ນີ້. ໂອ້ ຂີ້ລ້າຍເດ້ນີ້ ໄດ້ບໍ່ຕູ້ ໄດ້ບໍ່? ເອົາລອງເບິ່ງດູຕູ້ເຈົ້າ. ລອງເບິ່ງ ທຸກຄົນ ເບິ່ງແມ່ຕູ້ລາວເຮັດນີ້ ລາວຊິຄົນຊຽນນີ້. ຄະແນນຕາດີແລ້ວຄືຊິໄວກວ່ານີ້ເນາະ. ໂອ້ ພໍ່ບໍ່ໄດ້ເຫັນເດ້. ແມ່ຍັງເຫັນ. ແມ່ຕູ້ ໂອ້. ຂາຍ ຂາຍ ຊື້ຢາສູບ. ລາວສູບຢາບໍ່? ສູບຢາ. ບໍ່ໄດ້ປະຢາໃບເລີຍ. ຢາໃບເນາະ. ເຈົ້າ. ອາຍະ ເຈົ້າສູບຢາບໍ່? ສູບຢາ. ປູກເອົາບໍ່? ປູກເອົາ. ໂອ້ ຄັກເນາະ ເຮັດເນາະ. ໂອ້ ຊິໄດ້ຊອກໜຶ່ງແລ້ວ ຊອກໜຶ່ງພໍບໍ່? ຄ່ານີ້. ຄ່າພີ່ເນາະ ຄ່າບ່າພີ່ເນາະ. ໝົດອັນນີ້. ມັນກະທົນຢູ່ບໍ່ນີ້ນະ? ທົນລະ. ເຊືອກຕົວນີ້ມັນທົນ ເຊືອກຕົວນັ້ນມັນທົນ. ເອົາຕົວນັ້ນ. ອ້ ເຮັດສີໆເອົາເນາະ ອັນນີ້ສີຂາວ ອັນນີ້ສີ ອັນນີ້ພີ່ນ້ອງ ອັນນີ້ເອົາ ມັນຂາດ ເອົາ ບໍ່ແມ່ນກໍແບບເຂົາຂາຍເປັນໃນນັ້ນ ສະບາຍນັ້ນ. ນີ້ເປັນກະເປົາ ເປັນ ກະເປົາ ອັນນີ້ພໍ ເອົາເສື້ອກະເປົາບໍ່? ຈ້າ ເສື້ອກະເປົາກໍເລົາ. ເຫັນເຂົາຂາຍເປັນກ້ອນເປັນໃນນັ້ນ ໂອ້ຍ ສະບາຍນັ້ນ. ແລກໆກໍ ບໍ່ ແລກໆເຮົາກໍ່ແບບໃດນີ້ຕຸ ກໍ່ຈອມມັນນະ? ນີ້ ບໍ່ໄດ້ຍາກ ເອົາວ່າກໍ່ ຕອນກໍ່ຈອມກັນນະ. ບໍ່ຍາກ. ໃຊ່ເບິ່ງ. ຕົວນີ້ນີ້. ເຈົ້າກໍເປັນບໍ່? ບໍ່ລະ. ເຈົ້າບໍ່ໄດ້ເປັນບໍ່? ເຮົາວ່າຍາກຕອນເຮັດຈອມມັນນີ້ແຫຼະ ພີ່ນ້ອງເອີຍເນາະ ເຮັດອັນນີ້. ຄັນເຮັດຈອມຄືຈອມແຮ່ກໍໄດ້. ປາຊິວຄືຊິບໍ່ລອດດອກນີ້ເນາະ. ໂອ້ຍ ຊິລອດ ປາຊິວ. ກຸ້ງນີ້ລອດບໍ່? ກຸ້ງກໍບໍ່ລອດ ປວກ ຮວກລະບໍ່ລອດດອກ. ລູກຮວກກໍບໍ່ລອດບໍ່? ຈັກແລ້ວລູກຮວກອັນນັ້ນນະ ມັນລອດຢູ່ແລ້ວເຮົາວ່າ. ບໍ່ ກຸ້ງ ບ່ອນນີ້ມັນຢູ່ນີ້ ມັນແລບ. ກຸ້ງ ກຸ້ງລອດເນາະ ບຸນເນາະ. ໂດຍ. ເພາະວ່າມັນ ກຸ້ງມັນໂຕນ້ອຍເນາະ. ໂດຍ. ກະແນມໂຕໃຫຍ່ບໍ່ລອດດອກ ໂຕໃຫຍ່. ນີ້ມັນຢູ່ນີ້ກຸ້ງ. ເວລາເອົາໄປສອດນີ້ກໍຕ້ອງ ມັນຖືກໂຕໃຫຍ່ນະນີ້. ເອົານ້ອຍກວ່ານີ້ກໍໄດ້ເນາະ ຕາມັນເນາະ. ໄດ້ ມັນກໍຢູ່ນຳຂະໜາດໄມ້ເນາະ. ໄດ້ ຄັນເຮັດຖີ່ກໍໄດ້. ເຮັດເລົາໄມ້. ເອົານ້ອຍກວ່າເກົ່າ ແຕ່ວ່າມັນກໍນານໄດ້ແຫຼະເນາະ. ອັນນີ້ໃຊ້ເວລາຈັກມື້ແລ້ວນີ້? ບໍ່ ອາຍາ ເຊັດຕະໄງເມຕານີ້ ເຊັດຕະໄງເມຕາ. ທິດຈະໄດ້ ໝົດທິດເຄິ່ງ. ປະມານອາທິດກວ່າເນາະ. ໂດຍ. ອາທິດກວ່າໄດ້ສ່ຳນີ້ກໍ ໂອ້ ເກັ່ງຢູ່ເດ້ພີ່ນ້ອງ ໜຶ່ງຄືບ ສອງ ປະມານສອງຄືບ ສອງຄືບເຄິ່ງ. ມັນກໍດຸນຕາດ. ເຈົ້າເກັ່ງເນາະ. ປົດໃຫ້ລາວກ່ອນ ເວລາອັນລາວສານ ລາວມັກເອົາອັນຄ້ອງໄວ້ໃສ່ໃນໝ່ອງອັນຕີນລາວ ພີ່ນ້ອງເອີຍ ເນາະ ອາຍະເນາະ. ເກະ ຄາຍມັນວ່າກັນແລ້ວ. ອາຍະນອນຢູ່ໃສ? ນອນເຮືອນລາວນັ້ນ. ນອນເຮືອນລາວເອງເນາະ. ເປັນໃດບຸດນອນເຮືອນຫຼັງໃໝ່? ບໍ່ໄດ້ເປັນຫຍັງ. ຮະ? ກະຝັນ ເຄີຍຖາມເຈົ້າຢູ່ໄດ໋ເນາະ ຕອນນັ້ນເນາະ. ໂດຍ. ເຈົ້າວ່າຝັນ ບ່າວເພິ່ງເນາະ ຖາມເຈົ້າເນາະ. ໂດຍ. ບ່າວເພິ່ງຖາມວ່າ ເຈົ້າວ່າຝັນວ່າອີຫຍັງ ແມ່ເຈົ້າມານັ່ງເຝົ້າບໍ? ໂດຍ. ແມ່ມາຖາມວ່າ ຊິຢູ່ນຳ ມາຂໍຢູ່ນຳ. ແລ້ວກໍມີເດັກນ້ອຍສອງຄົນ. ສອງຄົນໃສ່ຊຸດ ສີຂາວ. ສີຂາວ. ຕູ້ເຈົ້າຄິດວ່າ ຄວາມຝັນນ້ອງເພິ່ນເປັນແບບໃດ? ດີຫຼືບໍ່ດີ? ດີແລ້ວ ກໍເດັກນ້ອຍມາຢູ່ນຳ ເນາະ ເຈົ້າທີ່ເດ້ເນາະ. ເພິ່ນ ຫຼັງຈາກນັ້ນກໍບໍ່ໄດ້ຝັນເຫັນບໍ່? ບໍ່. ບໍ່ໄດ້ຝັນເຫັນແມ່ກໍໄດ້. ໂດຍ. ພໍ່ ເຈົ້າເດ້ ເຈົ້າຝັນບໍ່ຕຸ? ຝັນຄືກັນ. ຝັນແບບໃດ? ຝັນເຫັນປາຫຼາຍ ພໍ່ເອົາໝໍ້ໄປອ້ອມໆ ກໍປາບັກໃຫຍ່ປາ. ຝັນເຫັນປາຫຼາຍ. ໄປຈັບປາ. ເຈົ້າວ່າເຈົ້າໄປໃສ່ມອງດຸບໍ່ຈັກ ຈັ່ງຝັນເຫັນປາລະ. ບໍ່ ໄດ້ຢູ່ບໍ່ ຊ່ວງນີ້ພວກປາຄໍ່ປາດຸກ ເຈົ້າບໍ່ໄດ້ໄປຄ່ອຍໄດ້ໃສ່ຈັນບໍ່? ໃສ່ຈັນຫັ້ນແຫຼະ ກໍບໍ່ເຫັນໄດ້. ໃສ່ເບັດອັນຍັງໄດ້ ປາຄໍ່ກັບປາຫຼາດນີ້. ບໍ່ໄດ້ໃສ່ ຊື່ມອງແລ້ວກໍໄລ່ມອງນີ້ແຫຼະ. ຂາຍເຮັດເປັນພູດ ເປັນພູດ ເປັນພູດ ໄປຂາຍຢູ່ນອກພຸ້ນແຫຼະ. ປີ້ງຄັກໆ ພວກປາຫຼາດ ວ່າຄັນໃຫ້ ປີ້ງປາຫຼາດ ປີ້ງປາ ໃຫ້ບຸດໂທລະລູກ ຄັນໄດ້ ຄັນ ສົດໆຫັ້ນນະພີ່ນ້ອງ ເພາະວ່າຖືກມອງເນາະ. ສົດໆແລ້ວ. ມອງຫຍັງເຈົ້າໃສ່? ມອງສອງ. ມອງສອງເນາະ. ມັນກໍບໍ່ໄດ້ໃຫຍ່ປານໃດ ມອງສອງເນາະຕຸເນາະ. ດ່າງໜຶ່ງ ຊ່ຳນັ້ນແຫຼະ ຄັນປາໃຫຍ່ຈະບໍ່ໄດ້. ຕ້ອງຫາມອງປະມານໃຫຍ່ໆນີ້ເນາະ. ເວລາປາໃຫຍ່ຖືກມັນຈັ່ງໄດ້ເນາະ. ເຊນີ້ບໍ່ໄດ້ໃຫຍ່ ປາຮັດຊາມກັບຮັດຊອງສ່ວນຫຼາຍ. ມັນໂຕທຳມະດາຕິ? ບໍ່ໃຫຍ່ປານໃດເນາະ. ປາຮີບ ຊິໄປເຮັດ. ນ້ຳເລີ່ມບົກ ນ້ຳເລີ່ມບົກຫຼາຍແລ້ວບໍ່? ບົກຫຼາຍແລ້ວ. ໂດຍ. ນ້ຳເຊໃດ ຕື່ນໝົດ. ເອີ ພຸ້ນ ຮອດພຸ້ນ ຕື່ນຄັກ. ລົງແຮງແລ້ວນ້ຳນີ້ເນາະ. ໂດຍ. ເຂົາເຈົ້າມາຂົນແລ້ວບໍ່ສະນາ ໄອ້ ບໍ່ແມ່ນດິນຊາຍນະ? ບໍ່ ຍັງ ຫວຽດຍັງບໍ່ທັນລົງມາ. ບໍ່ມີລົດ ບໍ່ວ່າລະ ລາວຫົວໜ້າລາວບໍ່ໄດ້ລົງສະໝອຍ. ໂອ້ ຊຸມເຮົາກໍບໍ່ໄດ້ມາດົນແລ້ວ ບໍ່ໄດ້ລົງໄປເຊແຕ່ດົນແລ້ວເດ້ພີ່ນ້ອງເນາະ. ໂອ້ ບົກແລ້ວພໍແຮງ ໄປສອນກໍໄດ້. ນ້ຳເລີ່ມບົກລົງແຮງແລ້ວເນາະ. ໂອ້ຍ ເຈົ້າໜ້າເບິ່ງ 12 ໂມງເຂົາໄປສອນ ເຕັມເພື່ອ. ຄົນຫຼາຍ ເດັກນ້ອຍ. ຈະໄປຫາເອົາດັກແດ້ຢູ່ໃສ? ຢູ່ບ້ານດົງ. ໄດ້ສ່ຳນັ້ນບໍ່? ຫຼາຍຢູ່ ແຕ່ໝົດກໍກິນ. ເອີ ຄືບໍ່ປະໃຫ້ມັນເປັນໂຕອັນດ້ວງກ່ອນ? ໂອ້ຍ ມັນບໍ່ແຊບ ປະ ໝູເອົາ ບໍ່ທັນໝູ ອັນນີ້ກໍບໍ່ທັນໝູ ເບິ່ງຄົນ. ບໍ່ ເຮົາ ຄັນເອົາ ຄັນເອົາ ເອົາໄວ້ມັນເປັນດ້ວງ. ແມ່ນ ເຮົາເກັບມາແລ້ວປະ ໃສ່ກະເປົາ. ປະແມ່ນກ່ອນ. 1 ໂມງຈັກໜ້ອຍວ່າຊິໄປເອົາອີກ ໄປເອົາແມ່ມັນ ແລ້ວກໍຂັງມ້ຽນ. ຂັງມ້ຽນປະມານມື້ໜຶ່ງກໍເປັນໂຕແລ້ວເນາະ. ແມ່ນ. ຊິໄດ້ກິນຢູ່ພຸ້ນ ດຽວໄປເຈີກັນຢູ່ພຸ້ນພີ່ນ້ອງເນາະ ຢູ່ບ້ານໜອງຫົວພຸ້ນ ໜອງຫົວກໍວ່າຊິຂົ້ວໃຫ້ກິນຢູ່ເນາະ. ໄປນຳກັນລະຫວ່າງກັບລາວ? ບໍ່ ລາວ ໄປຄົນລະເທື່ອ. ໂດຍ ລາວໄປ ລາວໄປລົດຈັກ ເຮົາຍ່າງໄປ. ເຈົ້າຍ່າງ? ໂດຍ ໄປຢູ່ແຄມເຊຫັ້ນ. ວັນນີ້ເຈົ້າຊິຍ່າງໄປອີກ? ໂດຍ. ໄປເກັບຈັກຄົນຈະໄປ? ກັບຜູ້ທີ່ວ່ານັ່ງຢູ່ນີ້ບໍ່? ໂດຍ ກັບຫຼານ ແລະກັບ ຫຼານເຈົ້າບໍ່ນີ້ນະ? ແມ່ນ. ເອີ ຫຼາຍຄົນຢູ່ໄປ. ອໍ ຢາກຖ່າຍອາຍະໃຫ້ເບິ່ງເດ້ພີ່ນ້ອງເນາະ ແຕ່ຢ້ານຜິດກົດເພິ່ນພີ່ນ້ອງເນາະ. ລາວເຮັດຄົນກຸບໆ ລາວເຮັດພີ່ນ້ອງເອີຍ ຄັກອີ່ຫຼີນີ້. ແຕ່ງເອົາເອງເລີຍນີ້ເນາະ. ກອກຢາພີ່ນ້ອງເອີຍເນາະ. ດູດແຕ່ເປັນໄວລຸ້ນບໍ່ຈັກນີ້ເນາະ. ໂອ້ໂຫ ຄິວແຮງອີ່ຫຼີ. ອໍ ບໍ່ໄຫວແລ້ວ ອອກໝົດ ອອກ. ໃນຕູ້ລາວເຮັດແລ້ວ ຄິວອີ່ຫຼີເນາະ ເນາະ. ໂດຍ ໃຫ້ເຈົ້າສູບ ສູບບໍ່? ບໍ່ ຄືນພີ່ນ້ອງເອີຍ ມັກແຮງນີ້ ນີ້ ສຸກແລ້ວບໍ່? ຍັງ. ໂອ້ ຄັນແນມສຸກແລ້ວຊິຊື້ເອົານຳເຂົາເຈົ້າວ່າ ຄັນແນມສຸກ. ປໍ ໝາກໃຫຍ່ຄັກອີ່ຫຼີນີ້ພີ່ນ້ອງເອີຍເນາະ. ໂດຍ ໝາກນ້ຳມົດ ຫຼືວ່າໝາກນ້ຳນົມຫັ້ນແຫຼະ ເພາະວ່າຍາມນີ້ມັນເລີ່ມສຸກແລ້ວ ຄືຢູ່ໃນເຮືອນນ້ອງຫົວນະ ປ້າ ຕົ້ນນ້ອຍໆນັ້ນນະ ດົກແຮງອີ່ຫຼີ. ດຽວບັດມັນສຸກ ດຽວຊິຊື້ມາ ດຽວຊິຊື້ເອົານຳເຂົາເຈົ້າເມືອກິນພີ່ນ້ອງເນາະ. ໝາກນ້ຳມົດນີ້ ໂຕນັ້ນກໍດົກ ແມ່ນບໍ່? ພວກນັ້ນກໍດົກຄືກັນ ພໍໝົດ. ຕົ້ນຂອງເຈົ້າບໍ່ນັ້ນກໍໄດ້? ເຈົ້າ. ໂອ້ ບັດມັນສຸກແລ້ວ ໂອເຄ ບັດມັນສຸກດຽວເຮົາຊິເຂົ້າມາຊື້ເອົານຳເກາະ. ແລ້ວຊິເອົາເມືອໃຫ້ແມ່ນ້ອງພອຍໄຊເພິ່ນກິນ ເພິ່ນມັກກິນຫັ້ນນະພີ່ນ້ອງເອີຍເນາະ. ຍາມປະມານເດືອນ 5 ເນາະ ປະມານເດືອນ 5 ພີ່ນ້ອງເອີຍ ມັນເລີ່ມສຸກແລ້ວ ເພາະວ່າມັນຫາກິນຍາກເດ້ພີ່ນ້ອງ ມັນເປັນແບບປີໜຶ່ງເທື່ອໜຶ່ງນະ ຜົນລະໄມ້ຕາມລະດູເນາະ ນ້ອງບຸດເນາະ. ໂດຍ. ເດັກນ້ອຍກິນຄູ່ມື້ ມີຫຼາຍເນາະ ຕົ້ນລະມຸດແຖວບ້ານເຈົ້າເນາະ. ໂດຍ. ໂອ້ ປໍເຕັມໝົດເລີຍພີ່ນ້ອງ ທາງນັ້ນກໍຫຼາຍ ທາງນັ້ນກໍມີອີກພຸ້ນ. ໂດຍ. ໂອ້ ຫຼາຍແຮງອີ່ຫຼີພີ່ນ້ອງເອີຍເນາະ. ຄັກໆ ໝູ່ບ້ານເພິ່ນນີ້ ແຕ່ກີ້ແຕ່ກ່ອນກໍແຖວບ້ານຊຸມຂ້ອຍນະຫຼາຍ ບັດເຂົ້າໄຟຟ້າແຫຼະ ຄືແບບຕັດລົງເບິດເລີຍ. ມັນຕົ້ນໃຫຍ່ເດ້ ແຖວນີ້ບໍ່ຕັດເນາະ ແຖວນີ້ເນາະ. ປາແບບ ອໍ ເລີ່ມຫາກິນຍາກແລ້ວເດ້ພີ່ນ້ອງເອີຍ ໝາກນ້ຳມົດນີ້. ຢູ່ບ້ານເຈົ້າກໍຮ້ອງຄືກັນບໍ່? ໂດຍ. ໝາກນ້ຳມົດຄືກັນບໍ່? ໂດຍ. ເອີ ເອີ້ນຄືພວກລູກຄືກັນ ໝາກນ້ຳມົດນີ້ໄດ໋. ຈັກຊິເອີ້ນໝາກຫຍັງ? ບໍ່ ບ້ານຊຸມເຈົ້າເອີ້ນ ພາສາຊຸມເຈົ້ານະ ເອີ້ນໝາກຫຍັງ? ລະມຸດຄືກັນ ນ້ຳມົດຄືກັນເນາະ. ໂດຍ. ເອີ ບໍ່ເຄີຍໄດ້ຍິນວ່າເອີ້ນໝາກ ໝາກຢ່າງອື່ນຕິ? ໂດຍ. ລະມຸດ. ເອີ. ນ້ອງໃຫຍ່ຄືກັນ ເອີ້ນ. ມື້ນັ້ນຝົນບໍ່ໄດ້ຕົກບໍ່ທາງນີ້ຮະ? ບໍ່. ມື້ວັນຫຍັງ ວັນຈັນບໍ່ ເຮົາຂຶ້ນມາເນາະ? ໄດ້ຍິນຢູ່ຟ້າຮ້ອງ ແຕ່ບໍ່ໄດ້ຕົກ. ເອີ ໄດ້ຍິນຟ້າຮ້ອງ. ເຂດແຖວບ້ານຊຸມຂ້ອຍຕົກໄດ໋ ຕົກແຮງເຕີບ ແຂ້ງປຽກພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າມາແຖວນີ້ກໍມືດຄຶ້ມຢູ່ ແຕ່ວ່າກໍເບິ່ງດິນກໍແຫ້ງ ແຕ່ວ່າ ບໍ່ໄດ້ຕົກຫັ້ນນະ. ຊິຮອດຍາມຝົນແລ້ວກໍສະບາຍແລ້ວບາດນີ້ເນາະ ບຸນເນາະ. ໂດຍ. ບໍ່ໄດ້ອີ່ຫຍັງມາກມາຍແລ້ວບາດນີ້ ບໍ່ໄດ້ຄິດວ່າເຮືອນຊິຮົ່ວອີ່ຫຍັງຫັ້ນນະເນາະ. ໂດຍ. ໂອ້ຍ ນອນກໍບໍ່ຮູ້ເມື່ອມັນ ນອນສະບາຍແລ້ວຕູ້ນີ້ເນາະ. ສະບາຍແລ້ວ ນອນເອີຍ ມັນກໍສະອາດຂຶ້ນເດ້ບາດນີ້ຢູ່ແຖວນີ້ເນາະ. ແບບວ່າເຮົາກໍນີ້ແຫຼະ ຮັກສາຄວາມສະອາດເອົາຫັ້ນແຫຼະ ເຮົາກໍໄດ້ ອັນນັ້ນກໍ ແບບວ່າ ເລີ່ມຮັກສາເບິດ ຮັກສາໃຫ້ມັນສະອາດສະອ້ານແຫຼະ. ຄົວນີ້ກໍຄືເອົາ ບໍ່ມີໝົດແລ້ວ ເຂົ້າກິນຕົວນັ້ນ. ອັນເຮືອນຄົວເຈົ້າເດ້ຊະບາດນີ້ຕູ້ ເຈົ້າ ບັດເວລາຝົນຕົກຊຸມເຈົ້າຊິດັງໄຟຢູ່ໃສ? ນີ້ແຫຼະ ເຮັດແບບ ຮະ? ເຮັດເອົາຢູ່ໃສ? ບໍ່ມີສັງກະສີກໍເອົາອັນນັ້ນແຫຼະ. ເອົາເຮັດແບບນັ້ນບໍ່? ເອົາແຜ່ບັດຕັ້ງເອົາ. ຄົວບໍ່ນັ້ນນະ? ເອີ ເຮືອນຄົວ. ສັງກະສີເກົ່າເດ້ຊະ? ໂອ້ຍ ມັນໝົດ ແຫຼກເບິດນັ້ນ. ໝຸ່ນໝົດບໍ່? ໃຊ້ບໍ່ໄດ້. ໃຊ້ມາເບິ່ງດູບຸດ ມັນຊິເຮັດອັນດັງຟືນດັງໄຟອັນນີ້ກໍຊິດັງໄດ້ບໍ່ ເຮົາວ່າ ເວລາຝົນຕົກ ມັນກໍປຽກຄືເກົ່າແຫຼະ. ປຸກໝ່ອງນີ້ເລີຍບໍ່? ເຮັດກິນຢູ່ນີ້ ຄັນຝົນຕົກກໍເທົ່ານັ້ນເລີຍ ນີ້ແມ່ກໍຍັງເຮັດຢູ່ນີ້. ໝ່ອງນີ້ເລີຍຕິ ເລີຍ ສະບາຍ. ມີເສົາເກົ່າຢູ່ ກໍຄະແນນວ່າທີ່ເຈົ້າຮອດພີ້ກໍ ໂອ້ ຄັນໄດ້ສັງກະສີໄດ້ ເສົາເກົ່ານີ້ເລີ່ມແລ້ວ ພໍຢາກເລີ່ມແລ້ວນີ້ ຕັດໃໝ່ນີ້. ເຮັດຊ່ຳນີ້ຄື ເຮັດສີ່ຕົ້ນນະເດ້ຕູ້ ເຮັດເອົາສີ່ຕົ້ນເຮົາວ່າ. ນີ້ແຫຼະ ເລີ່ມຕັດແລ້ວ ພໍຈະຕັດເຮັດຄົວແລ້ວນີ້. ເປັນຄົວແລ້ວນີ້. ເອົາເຮັດແບບສີ່ຕົ້ນເອົາ. ໄມ້ເກົ່າເຈົ້າກໍມີຢູ່ເດ້ ຍັງຫຼາຍຢູ່. ເຮັດແບບນັ້ນ. ແຕ່ວ່າສົມມຸດວ່າປຸກກໍຕ້ອງເອົາຢູ່ໃກ້ໆນີ້ໂຕນີ້. ຮອດໃສກໍທີ່ເຈົ້າຕົກລົງ? ດິນເຈົ້າຮອດໃສ? ກໍແຄ່ນີ້. ກໍປຸກໄດ້ແຫຼະ. ປຸກໄດ້. ນີ້ແຖວນີ້ປັບ ຫຼືວ່າຊິປຸກໝ່ອງເທິງນີ້ກໍໄດ້. ສະບາຍ. ເອົາໝ່ອງນີ້ບໍ່? ໝ່ອງນີ້ເລີຍ ສະບາຍ. ສີ່ຕົ້ນເນາະ ຂຸດສີ່ຕົ້ນກໍໄດ້ແຫຼະ. ເຈົ້າກໍເອົາໄປບັດມຸງເອົາບາດນີ້ ໄດ້. ສັງກະສີຕອນມ້າງເຮືອນຢູ່ໃສຫະ? ອັນນັ້ນເນາະ. ອໍ ມັນໝຸ່ນອຸ້ຍປຸ້ຍເລີຍພີ່ນ້ອງເອີຍ. ໃຊ້ບໍ່ໄດ້. ໃຊ້ບໍ່ໄດ້ແລ້ວ. ຜ້ານັ້ນຍັງໃຊ້ໄດ້. ແມ່ນ ຜ້າກະຈາດນັ້ນກໍໃຊ້ໄດ້. ໃຊ້ໄດ້. ແຕ່ອຸກບໍ່ມີຫຍັງມຸງລະ. ບໍ່ມີແນວເລື່ອຍຫຍັງກໍບໍ່ມີເນາະ. ເລື່ອຍພວກອັນນີ້ ພວກເສົາພວກຫຍັງມັນ ພວກເສົາເຮືອນເກົ່າລາວນີ້ພີ່ນ້ອງ ມັນກໍຍັງໂອເຄຢູ່ຫັ້ນນະ. ເອົາ ຕັດເຮັດພຽງນີ້ກໍບໍ່ໄດ້. ເຮັດປະມານນີ້ນະ ເຮັດປະມານສ່ຳນີ້ນີ້. ເອົາຕ່ຳກວ່ານີ້ໜ້ອຍໜຶ່ງກໍໄດ້ ພໍບໍ່ໃຫ້ຝົນສາດເຂົ້ານີ້ ພວກອັນນີ້ເດ້ ນີ້ເດ້ ເສົາມັນກໍມີຢູ່. ຍັງເສົາໝົດ ນີ້ເດ້ ເສົາເກົ່ານີ້ມີຢູ່ນີ້ ຕັດ ຄືວ່າແລ້ວຜູ້ເຖົ້າພີ່ນ້ອງເອີຍເນາະ. ນີ້ເນາະ ບຸດເນາະ. ໂດຍ. ໃຫ້ບຸດເອົາອັນນັ້ນຜົວເນາະ ບຸດ ວ່າເອົາຜົວວ່າມາເຮັດອັນກະຕ໊ອບ ອັນໃຫ້ພໍ່ນີ້ ເຮືອນຄົວນີ້. ເປັນໃດກັບຜູ້ບ່າວນະ ຍັງຄຸຍກັນຢູ່ບໍ່? ບໍ່. ຮະ? ບໍ່ ເລີກແຕ່ດົນແລ້ວ. ເອົ້າ ບໍ່ໄດ້ລົມແລ້ວ. ກັບຄົນບໍ່ຄຳມາໄດ້? ໂດຍ. ອ້າວ ອ້າຍຄິດວ່າຍັງລົມກັນຢູ່. ບໍ່ ເລີກກັນແຕ່ດົນແຫຼະ. ໂດຍ. ໂອ້ ເປັນແນວໃດນະ ຄືໄດ້ເລີກລາກັນ? ຫຶ? ຍັງບໍ່ຢາກມີແຟນກໍເລີຍເລີກ. ເຈົ້າກໍເລີຍບອກເລີກລາວກ່ອນ? ໂດຍ. ປາໂຕ ເຂົາບໍ່ອົກຫັກບໍ່? ຄິດວ່າເຈົ້າຖືກເຂົາບອກເລີກ ບໍ່ແມ່ນເນາະ? ໂດຍ. ເຈົ້າບອກເລີກເອງ? ໂດຍ. ເອີຍ ພີ່ນ້ອງເອີຍເນາະ. ສົມມຸດປຸກຢູ່ນີ້ເນາະ ບຸດເນາະ. ໂດຍ. ປຸກຢູ່ແຖວນີ້ພີ່ນ້ອງເອີຍເນາະ. ອ່ະ ບັດນີ້ກໍມານອນເຮືອນໂຕເອງແລ້ວເນາະ. ໂດຍ. ສະບົງສະບາຍແລ້ວເນາະ. ນອກຈາກມື້ນີ້ ໂອ້ຍ ເຫງົາໆ ໄປນອນຢູ່ເຮືອນນ້ອງຫົວພຸ້ນແຫຼະເນາະ. ໂດຍ. ໄປ ຍັງໄປຢູ່ບໍ່ເຮືອນນ້ອງຫົວ? ຍັງໄປນອນຢູ່ບໍ່? ບໍ່ ຫຼືວ່າບໍ່ໄດ້ໄປແລ້ວ? ບໍ່ໄດ້ໄປແລ້ວ. ດີແລ້ວ ດີແລ້ວ ມານອນຢູ່ເຮືອນເຈົ້າຂອງແລ້ວ ເພາະວ່າເຮືອນ ເຈົ້າຂອງກັບຫຼັງບັກໃຫຍ່ໆເນາະ ໄປນອນຫຍັງເຮືອນໝູ່ບາດນີ້. ຫ້ອງນອນກໍຫ້ອງນອນສ່ວນໂຕແຫຼະ. ພໍ່ຕູ້ກໍນອນຢູ່ຟາກນີ້ພີ່ນ້ອງເອີຍເນາະ. ໂດຍ. ບຸດສະບາກໍສະບາຍເລີຍບາດນີ້ ຕີລັງການອນເລີຍບາດ. ໂອເຄຊະພີ່ນ້ອງເອີຍເນາະ ລ່ຳລາແລ້ວເນາະ. ມື້ນີ້ກະເຂົ້າມາຫາທາງບຸດສະບາເພິ່ນພີ່ນ້ອງເອີຍເນາະ. ກະດົນເຕີບຫຼາຍໃດ໋ພີ່ນ້ອງ ບໍ່ໄດ້ເຫັນໜ້າຄ່າຕາເພິ່ນພີ່ນ້ອງເອີຍເນາະ. ມາຮອບນີ້ກະຄືເພິ່ນກະເນາະ ຊີວິດເພິ່ນກະດີຂຶ້ນຈາກເມື່ອກ່ອນແຫຼະພີ່ນ້ອງເນາະ ເລື່ອງເຮືອນເລື່ອງຊານເພິ່ນເນາະ. ແຕ່ວ່າວຽກງານນີ້ຄືແບບຍັງຫາຢູ່ບໍ່ ຫຼືວ່າຈັ່ງໃດ? ໂດຍ. ຍັງຊິໄປຢູ່ບໍ່ເຮັດວຽກ? ໂດຍ ໄປ. ຖ້າມີວຽກປຶບແລ້ວໄປເລີຍ? ໂດຍ. ເອົາ ບໍ່ຢາກຢູ່ນຳພໍ່ບໍ່? ພໍ່ເຖົ້າແລ້ວ. ຢາກຢູ່ຢູ່ ແຕ່ຄັນບໍ່ໄດ້ໄປເຮັດວຽກ ແຕ່ບໍ່ມີເຂົ້າກິນ. ຕ້ອງຫາເງິນຊື້ເຂົ້າຊື້ນ້ຳເນາະ. ໂດຍ. ໂອເຄ ໂອເຄ ເອົາ ໄປເລີຍເດີພໍ່ໃຫຍ່. ເອົາ ສະບາຍດີເດີ ສະບາຍດີເດີ. ໄປນ້ອງບຸດ ດຽວໄປເຮືອນນ້ອງຫົວເພິ່ນກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ຮະ? ບໍ່ກິນເຂົ້າກ່ອນເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆ. ໄປເຮືອນແມ່ນົມເພິ່ນກ່ອນເນາະ. ໄປນຳກັນບໍ່? ໄປຫຼິ້ນຢູ່ພຸ້ນເນາະ. ໄປພີ່ນ້ອງເອີຍເນາະ. ໂດຍ ໂດຍ ສະບາຍດີເດີພີ່ນ້ອງເດີ.